ມາສົ່ງຮອດເຮືອນ. ດຸໝັ່ນອີ່ຫຼີພີ່ນ້ອງເອີຍເນາະ ນ້ອງເພິ່ນ ຕື່ນເຊົ້າມາແລ້ວໄປຂຸດກະປູ ພໍໄດ້ມາປົ່ນ ເຮັດກິນ ແລ້ວກໍປົ່ນ ປົ່ນແດ່. ເຈົ້າຊິເຮັດໄດ້ກິນແຕ່ລະມື້ນີ້ນະ ໄດ້ກະປູນີ້ລູກ? ຮະ? ບາງທີກໍໄປຂຸດແລ້ວ ແລ້ວກໍຂົ້ວ ບາງທີກໍບໍ່ໄດ້ປົ່ນ. ຂົ້ວ? ໂດຍ. ຂົ້ວ ຂົ້ວດິບນີ້ບໍ? ໂດຍ. ຫຼືໃສ່ນ້ຳບໍ? ເວລາເຈົ້າລ້າງນະ ເຈົ້າໃສ່ນ້ຳເກືອເດີລູກເດີ ເພາະວ່າຄັນໃສ່ນ້ຳເກືອນັ້ນ ດິນຊາຍມັນຈະອອກເບິດ ຕ້ອງຢູ່ໃນເດ້ ມັນຢູ່ໃນອ່ອງຢູ່ຫຍັງນະ ເຮົາໃສ່ນ້ຳເກືອແລ້ວມັນຈະອອກເບິດນະ ຄັນເຮົາບໍ່ໃສ່ແລ້ວມັນຍັງຄ້າງຢູ່ໃນ ມັນລ້າງບໍ່ອອກ ແລ້ວກໍເຮັດມີດິນຊາຍຢູ່ໃນ ຕ້ອງລະວັງ ເປັນນິ້ວ. ກ່ອນແລ້ວກ່ອນ. ນີ້ຂະໜົມລູກ ກິນບັດນີ້ ກິນໃຫ້ນ້າບ່າວເບິ່ງດູ. ເຂົ້າເດ ຍັງມີກິນຢູ່ບໍ່ເຂົ້າລູກ? ຍັງເຫຼືອສອງສອບ. ຍັງເຫຼືອສອງສອບເທົ່ານັ້ນບໍ່? ໂດຍ. ເຂົ້າເປືອກນະ? ໂດຍ. ນ້າບ່າວມີຢູ່ເຂົ້ານະ ກະຊິຊ້ອນເອົາມາ ມັນສອບ 50 ຫັ້ນນະ ມັນເປັນເຂົ້າອັດຕາຂອງຂ້ອຍຫັ້ນນະ ກະຊິມາແບ່ງຄົນລະເຄິ່ງກັບພໍ່ຊ່າງ ຢ່າໃຫ້ພໍ່ຊ່າງນະໄປເອົາ. ຄັບ ທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດຕອນ 8 ໂມງ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍມາຫານ້ອງຕູນເນາະ ພີ່ນ້ອງເອີຍເນາະ ນ້ອງຕູນທີ່ເດັກກຳພ້າເນາະ ພີ່ນ້ອງເອີຍເນາະ. ພໍດີຄົນສົນໃຈຫຼາຍ ພີ່ນ້ອງເອີຍເນາະ. ພໍດີນ້ອງຄົນນີ້ນະ ໂອ້ຍ ພີ່ນ້ອງເອີຍເນາະ ກະນ້ອງເພິ່ນກະເປັນຕາຮັກຕາແພງວ່າຊັ້ນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະເດີນທາງມາ ມື້ນີ້ກະມາແຕ່ເຊົ້າໆເລີຍ ພີ່ນ້ອງເອີຍເນາະ ກະບໍ່ເຊົ້າເຕີບ ປະມານ 8 ໂມງມາຮອດເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ໄປເບິ່ງນຳກັນເນາະ ຫານ້ອງເພິ່ນ ນ້ອງເພິ່ນກະຢູ່ຄົນດຽວ ພີ່ນ້ອງເອີຍເນາະ. ໂຕ ສະບາຍດີລະ. ໂດຍ ຢູ່ຜູ້ດຽວບໍ່ລູກ? ບໍ່ໄດ້ໄປໃສເນາະ. ຄືວ່າອ້າຍແຊັດໄປບໍ່ເຫັນຕອບ ເປັນຈັ່ງໃດ? ຕອນນັ້ນມັນເນັດໝົດ. ມັນເນັດເບິດ. ອະນຸຍາດເດີ ຂີດອັນນີ້. ໂອເຄ ກິນເຂົ້າກິນນ້ຳແລ້ວບໍ່? ໂດຍ. ໄດ້ຫຍັງກິນລູກ? ກະປູ. ກະປູ? ໂດຍ ຍັງບໍ່ໝົດ. ກະປູຍັງບໍ່ເບິດ. ໂດຍ ແລ້ວໄປຂຸດໃໝ່ອີກ. ເອົ້າ ເຈົ້າຫາກະມາແຕ່ຂຸດກະປູບໍ່ລູກ? ໂດຍ. ປ້າ ພີ່ນ້ອງເອີຍເນາະ ຜູ້ ນ້ອງເພິ່ນຫາກະມາແຕ່ຂຸດກະປູ ກະປູ ຂຸດເອົາມາຂາຍບໍ່ລູກ? ກິນ. ກິນເນາະ. ໂດຍ. ກິນແດ່ ຂາຍແດ່ເນາະ. ບໍ່ໄດ້ຂາຍບໍ່ ຫຼືວ່າເຖິງໃຈກິນ? ໂຕ ມາແຕ່ຂຸດກະປູ. ແມ່ລະເດ້ ບໍ່ຢູ່ບໍ່? ພຸ້ນ ໄປພຸ້ນ. ລາວໄປພຸ້ນບໍ່? ໂດຍ. ໄປແຕ່ເຊົ້າບໍ່ນີ້ລູກ? ໂດຍ ຫາກະມາ. ຫາກະມາ. ໂອ້ໂຫ ມານັ່ງນີ້ກໍໄດ້ ມັນຈຶ່ງແຈ້ງ. ພໍໄດ້ຫຼາຍເຕີບເນາະ. ກຸ້ມຈັກມື້ນີ້ນະ ການຂຸດນີ້? ບໍ່ຮູ້. ໄດ້ສ່ຳນີ້ນະ ເຈົ້າໄດ້ກິນຈັກມື້? ບໍ່ຈັກ. ໄດ້ບໍ່ ທິດໜຶ່ງໄດ້ບໍ່? ບໍ່. ບໍ່ຮອດເນາະ ສອງມື້ເນາະ. ໂດຍ. ໂອ້ ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາຫານ້ອງ ນ້ອງຕູນພີ່ນ້ອງເອີຍເນາະ ທີ່ວ່າ FC ກະຄ່ອນຂ້າງສົນໃຈຫຼາຍພີ່ນ້ອງເອີຍເນາະ ນ້ອງຄົນນີ້ພູດຈາດີ ກະມີສະເໜ່ພ້ອມພີ່ນ້ອງເອີຍເນາະ ກະນ້ອງເພິ່ນກະໜ້າຮັກໜ້າແພງດີ. ນ້າບ່າວບໍ່ໄດ້ມາຫາຈັກມື້ແລ້ວລູກ? ມື້ໜຶ່ງ. ມື້ໜຶ່ງ ຈື່ຢູ່ບໍ່? ຈື່ເນາະ ມື້ໜຶ່ງເພິ່ນວ່າ ເພິ່ນມາຫາ. ມື້ວານນີ້ມີໃຜແດ່ມາຫາເຈົ້າ? ເບົາລີ. ເບົາລີ. ໂດຍ. ນາມສືບບໍ່? ໂດຍ ຫຼືນາມ ຊື່ ນາມຊ່າງ ນາມຊື່ເນາະ ເຂົາມາສົ່ງເລີຍບໍ່? ໂດຍ. ມາສົ່ງຮອດເຮືອນ ດຸໝັ່ນອີ່ຫຼີພີ່ນ້ອງເອີຍເນາະ ນ້ອງເພິ່ນ ຕື່ນເຊົ້າມາແລ້ວໄປຂຸດກະປູ ພໍໄດ້ມາປົ່ນ ເຮັດກິນແລ້ວກະປົ່ນ ປົ່ນແດ່ ເຈົ້າຊິເຮັດໄດ້ກິນແຕ່ລະມື້ນີ້ນະ ໄດ້ກະປູນີ້ລູກ? ຮະ? ບາງທີກະໄປຂຸດແລ້ວ ແລ້ວກະຂົ້ວ ບາງທີກະບໍ່ໄດ້ປົ່ນ. ຂົ້ວ? ໂດຍ. ຂົ້ວ ຂົ້ວດິບນີ້ບໍ່? ໂດຍ. ຫຼືໃສ່ນ້ຳບໍ່? ເວລາເຈົ້າລ້າງນະ ເຈົ້າໃສ່ນ້ຳເກືອເດີລູກເດີ ເພາະວ່າຄັນໃສ່ນ້ຳເກືອນັ້ນ ດິນຊາຍມັນຈະອອກເບິດ ຕ້ອງຢູ່ໃນເດ້ ມັນຢູ່ໃນອ່ອງຢູ່ຫຍັງນະ ເຮົາໃສ່ນ້ຳເກືອແລ້ວມັນຈະອອກເບິດນະ ຄັນເຮົາບໍ່ໃສ່ແລ້ວມັນຍັງຄ້າງຢູ່ໃນ ມັນລ້າງບໍ່ອອກ ແລ້ວກະເຮັດມີດິນຊາຍຢູ່ໃນ ຕ້ອງລະວັງເປັນນິ້ວ. ຄັນນ້າບ່າວນີ້ຍອມໄປຂຸດຈັກຊິໄດ້ສ່ຳໃດ. ເຄີຍໄປຢູ່ກັບນ້ອງສາຍຟ້າ ມີແຕ່ນ້ອງສາຍຟ້າໄລ່ຂຸດຜູ້ດຽວ ປົກໆເປັກໆ ເນາະ. ກິນເຂົ້າກັບຫຍັງມື້ນີ້? ກະປູ. ກະປູ. ໂດຍ. ກິນແຕ່ກະປູນີ້ບໍ່ລູກ? ໂດຍ. ຂອງກິນອື່ນບໍ່ມີເນາະ ມີແຕ່ກະປູ ໄປຫາກະປູ. ແຕ່ຂີ້ແນ່ນ້ອງເພິ່ນຂະຫຍັນພີ່ນ້ອງເອີຍເນາະ ຊອກຫາກິນເກັ່ງ ດຸໝັ່ນ. ນ້ອງເຈົ້າເດໄປໃສ? ພຸ້ນ. ໄປພຸ້ນບໍ ໄປຫຼິ້ນຢູ່ພຸ້ນ. ສຽມເພິ່ນກະຈອກ. ພໍດີບ່າວແກ້ວແຕ່ງໃຫ້ພໍ່ຊ່າງເພິ່ນໄປຊື້ເຂົ້າໜົມພີ່ນ້ອງເນາະ. ສະບາຍດີເດີ. ສະບາຍດີ. ໂດຍ. ແລ້ວລົດຈະນາກໍໄປບຸນ ໂດຍ ເຈົ້າຊິໄດ້ໄປນຳພຸ້ນແຫຼະ ບ່ອນບຸນພຸ້ນແຫຼະ. ໄປພຸ້ນແມ່ນບໍ່? ໄປແຕ່ເຊົ້າພຸ້ນ ກັບທີມງານເຂົ້າຕົວໝູນີ້ແຫຼ້ວ. ໂອ້ ໄປແຕ່ເຊົ້າເລີຍ. ແມ່ນ. ໂດຍ. ແຕ່ບໍ່ເຊົ້າແລ້ວ. ເຈົ້າກໍເອົາເລີຍ M100 ອ່ະ ແກ້ວໜຶ່ງ. ອາໂລ ແນວໃດເນາະ ເຈົ້າ ສະບາຍດີ. ໄປ. ໂອ້ ຢູ່ນີ້ແລ້ວ. ໂດຍ ນີ້ໆ ກຳລັງ ໃຜ ໃຜ ນີ້ເດ້ ນີ້ໆ ກຳລັງຄົນໄທ. ອີຫຍັງເນາະ? ເຈົ້າ ສະບາຍດີ. ໂດຍ ສະບາຍດີເດີ. ວ່າແນວໃດ? ກຳລັງຄຸຍກັບນ້ອງເພິ່ນເດີ. ກຳລັງຄຸຍຢູ່ໃນເຮືອນນີ້ແຫຼະ. ໂດຍ ໂດຍ ດຽວເຮົາຊິໂທກັບ. ໂດຍ ໂດຍ ຈັກໜ່ອຍຊິໂທກັບເດີ ຊິໂທນຳເດີ. ໂດຍ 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 ແລ້ວກ່ອນ ແລ້ວກ່ອນ. ຂະໜົມເນາະ ກິນບັດນີ້ ກິນໃຫ້ນ້າບ່າວເບິ່ງດູ. ເອີຍ ເນາະ ໄປ ໄປເດີ ໄປ ໂດຍ ສະບາຍດີ. ມີແຮງບໍ່? ກິນ ກິນໄໝລູກ? ກິນໂລດ ຊື້ໃຫ້ກິນ. ມື້ນີ້ວັນຢຸດເນາະ ບໍ່ໄດ້ໄປໂຮງຮຽນ. ມື້ວານນີ້ໄປບໍ່? ໂດຍ. ເອົາໄໝ ເອົາລະ ເອົາ ຂອບໃຈເດີ ກິນ ກິນ ກິນລູກ. ເບິ່ງໄປເບິ່ງມານ້ຳຕາພໍ່ຊ່າງອອກຄືກັນແຫຼະ ບໍ່ ເບິ່ງຄືນນີ້ ຄລິບບາລີຖ່າຍ. ໂດຍ. ຄົນສົນໃຈລາວຫຼາຍຢູ່ດຽວນີ້ເລີຍ. ທີ່ແລ ນ້ຳບາດານນີ້ໃສ່ຢູ່ໃສຊະ? ໄປໃສ່ນຳເພິ່ນນີ້ບໍ່? ເອີ ມັນມີບັນຫາຕະຫຼອດນະ. ນ້ອງສາວ ເອີ ສາວກັນ ຫາບເອົາ ພໍ່ຊ່າງອະໄລແປງຈັກໜ້ອຍ ຈະມາແປງສອງສາມມື້ແປງ ມັນບໍ່ສົມບູນ. ໂດຍ. ຫຼາຍ ພໍ່ຊ່າງເພິ່ນກະຈັກໜ້ອຍມາແປງ. ໂດຍ. ພໍ່ຊ່າງມານຳ ມານັ່ງພີ້ໄປ. ເອີ ໂດຍ ນັ່ງຂ້າງອັນນະ ນ້ອງເພິ່ນແດ່. ໃສ່ເກີບຄັກແລ້ວບໍ່ ຊິໄປເຮັດຂີ້ເຫຼົ້າ. ໂດຍ ສະບາຍດີເດີ. ໂດຍ ໄດ້ອີ່ຫຼ້າ ກິນເຂົ້າແລ້ວບໍ່ລູກ? ແລ້ວ ເນາະ ແມ່ຂອງນ້ອງຕູນ ພີ່ນ້ອງເອີຍເນາະ. ໂອ້ ເນາະ ຄຸນໄຊລີກັບປູນຄືບໍ່ຫຼາຍແທ້ວະ. ໂອ້ຍ ນ້ອງລາວໄປຂຸດ ໄປແລກເປັນງ່າຍແລ້ວເນາະ. ໂດຍ. ນອນເຢັນ ກິນ ກິນ. ນ້ອງຕູນບໍ່ຢາກໄປຫຼິ້ນບຸນບໍ່? ໄປເລີຍ ໄປພ້ອມກັນ ຂ້ອຍຊິອອກໄປ. ໂດຍ. ເຂົາຈູດບັ້ງໄຟແບບນີ້ໄດ໋. ອ້າວ ມີບຸນບັ້ງໄຟບໍ່? ໂດຍ. ຍັງແຫ່ນັ້ນແຫຼະ ແຫ່ໄປສັງ ແຫ່ອ້ອມວັດອ້ອມຫຍັງຈັກໜ່ອຍ ແຫ່ ເພິ່ນໂທໄປກິນຮ່ວມພາເຂົ້າທ່ຽງນຳ. ໂດຍ. ພີ່ນ້ອງເພິ່ນນີ້ແຫຼະ ໃຫ້ເຈົ້າໄປຮ່ວມພາເຂົ້າ ເພາະວ່າບ້ານເພິ່ນບ້ານບຸນ. ອໍ ໂດຍ ກະຊິໄປຢູ່ ກະຟັງເບິ່ງກ່ອນ. ໂດຍ. ໄປພໍ້ນ້ອງຈະນາກໍພໍດີແຫຼະ ເມືອຫຼິ້ນນຳສາຍຟ້າ ຢ້ານວ່າເພິ່ນຫຼິ້ນບຸນ. ໂດຍ. ເວົ້າແຫຼະ ບຸນບ້ານເພິ່ນ ປະເພນີຄືພໍ່ຊ່າງນີ້ຂັດບໍ່ໄດ້. ໄກເດ້ເນາະ ໄປແຕ່ນີ້ໄປພຸ້ນ ໄປນີ້ໄປຫັ້ນບໍ່ໄດ້ໄກ. ວ່າປະມານໝ່ອງພາກນາກອຍຫ້ວຍນີ້ເດ້ ບາງເທື່ອບຸນຫັ້ນນະ. ອໍ ຫຼັກປາຍໆນີ້ແຫຼະ. ກວ່າແລ້ວ ຫຼັກປາຍໆ ບ້ານນາເດື່ອໄກເຕີບເດ້. ແຊບບໍ່? ນາກອຍຫ້ວຍ ນາກອຍໂຄກ ແຊບເອີຍ ປະມານ 2-3 ຫຼັກ. ແຊບຫຼາຍ. ເຫັນວ່າຂ້ອຍຊິຍ່າງມາລົດມາ ພໍດີໃຫ້ເຂົາເຈົ້າມາສົ່ງ. ໂດຍ. ແຫ່ແຕ່ເຊົ້າໄປເອົາ. ເຈົ້າສັ່ງແຫ່ບໍ່? ບໍ່ ບໍ່ ພື້ນແຫ່ນີ້ແລ້ວ ແຫ່ກະຕິກກອງຕຸ່ງກອງຫາງອ້ອມວັດ ເຂົາໄປເອົາຫຍັງ ເຂົາບໍ່ຈຳເປັນເວົ້າ ເອົາຂຸດ ເອົາສັງ ເຊີນມາເຜົາມາຫຍັງ ເອົາແບບປະເພນີບ້ານພວກເຮົາຫັ້ນແຫຼະ. ໂດຍ. ເອົາຄູບາອາຈານ ເອົາມາເບິ່ງມາແຍງຢູ່ໃນວັດໃນວານະ. ໂດຍ. ໄປເຊີນ ໄປແຕ່ 2 ໂມງ ໄປສຸກມາເອົາໃນເດີ ວ່າຢາກໄປຫຼິ້ນ ພໍດີ ເພິ່ນຂີ່ລົດນຳໝູ່ເພິ່ນໄປ ພໍ່ກໍໄປຜູ້ດຽວ. ໂດຍ. ນ້ຳໃຊ້ນີ້ຕ້ອງໄປຫາບແຕ່ພຸ້ນມາບໍ່? ແມ່ນ ຫາບເອົາແຕ່ພຸ້ນ. ນ້ຳກິນໄປຕັກຢູ່ຊາງ. ນ້ຳກິນລະໄປຕັກຢູ່ຊາງພຸ້ນ. ແມ່ນຢູ່ພຸ້ນບໍ່ ແຄມຫ້ວຍບໍ່ ນ້ຳຊາງ? ໂດຍ. ໄກບໍ່? ບໍ່ໄກປານໃດ. ໄກເຕີບ ຢູ່ໜ້າພໍ່ນ້ອງຕຸນນີ້ແຫຼະ. ຫຼັກສອງ 300 ແມັດໄປ. ໂດຍ ໂດຍ. 300 400. ໄປຕັກເອົາ. ໄປຕັກຢູ່ພຸ້ນເອົາເນາະ. ໂດຍ. ນ້ຳໃຊ້ກໍຂໍໃຊ້ນຳແມ່ສາວ. ໂດຍ. ນ້ຳໃຊ້ກໍຍັງບໍ່ມີພີ່ນ້ອງເນາະ. ຄັນສົມມຸດວ່ານ້ຳບາດານນີ້ເນາະ ຄັນສົມມຸດວ່າຈະມີນ້ຳບາດານຊິຖັງຢູ່ໃສຊະ ຂ້າງໃດ? ຖັງນັ້ນແຫຼະ. ອັນນີ້ມັນເປັນໜອງເນາະ. ໜອງກໍຂຸດເອົາດິນນີ້ແຫຼະມາຖົມ ພີ່ນ້ອງເພິ່ນຖົມເຮືອນຖົມຊານເພິ່ນ. ອໍ ນັ້ນກໍຖົມພື້ນກໍໄດ້ນະ. ໂດຍ. ໄດ້ທັງແຄມຫ້ວຍ ແຄມຫ້ວຍ ຕາມສາຍນ້ຳ ມີຫົນທາງ. ໂດຍ. ນ້ຳນີ້ຍອມຮັບວ່າມັນແຮງຢູ່ ມັນຖືກສາຍນ້ຳ. ນີ້ບ່ອນນີ້ນະ ຊາວມຸກຕັ້ງ ທີ່ມີນ້ຳ. ໂດຍ ຄືເກົ່າ. ອັນນີ້ແມ່ນເປັນເຮືອນຂອງອັນນັ້ນບໍ່? ບໍ່ແມ່ນເຮືອນທຸເຈົ້າບໍ່? ບໍ່. ເຮືອນມູນບໍ່? ມູນພໍ່ມູນແມ່. ມູນພໍ່ມູນແມ່. ໂດຍ. ຂໍຢູ່ນຳເພິ່ນ. ຂໍຢູ່ບໍ່ນີ້ຮະ? ໂດຍ. ແຕ່ເກົ່າຢູ່ໃສຊະ? ແຕ່ເກົ່າກໍຢູ່ເຮືອນຜົວ. ແຕ່ເກົ່າຢູ່ເຮືອນຜົວ. ເພິ່ນເອົາມາເຮືອນເດ້. ອໍ ຫຼັງຈາກຜົວເສຍແລ້ວເອົາມາພີ້ ມາຢູ່ນຳເພິ່ນ. ນຳ ບໍ່ວ່າບໍ່ເຫັນລູກເຫັນຜົວເລີຍ ກໍບໍ່ຢາກຢູ່ນຳປູ່ນຳຍ່າ. ອໍ ໂດຍ. ຂຶ້ນມາຢູ່ພີ້ ມາຂໍຢູ່ເນາະ. ໂດຍ. ສາມຄົນບໍ່? ໃຊ່. ນ້ອງລາວນະ. ນ້ອງໃຫ້ນ້ອງນີ້. ແມ່ນນະ. ແລ້ວສາມ ແລະ ສີ່ທັງລາວ. ລູກສີ່ຄົນເນາະ. ແມ່ນ. ໃສ່ເປັນໃສ່ລະ. ກິນລູກ ກິນອະໄລ ໂອ້ ຈັບ ກະຜູ້ ກຳມາ ກິນມາແຕ່ລະມື້. ແຕ່ລະມື້ນີ້ກິນແຕ່ກະປູນີ້ບໍ່? ກັບໜໍ່ໄມ້. ໜໍ່ໄມ້. ໂດຍ. ໄປຊອກຢູ່ໃສໜໍ່ໄມ້? ໄປຫາຢູ່ແຄມປ່ານີ້ແຫຼະ. ແຄມປ່າ. ເຈົ້າກໍຊອກເປັນບໍ່? ໂດຍ. ເບິ່ງໜ້າຄືຊິຊອກບໍ່ເປັນເນາະ ເນາະ ອີ່ຫຼີໜ້າຕາແບບນີ້ນະ ບາງຄົນກໍຊອກບໍ່ເປັນອີ່ຫຼີໃດ ແລ້ວກໍໄປຂຸດ ຢ້ານແຕ່ດຳໃດບາງຄົນ ແຕ່ນ້ອງຄົນນີ້ນະບໍ່ໄດ້ຢ້ານພີ່ນ້ອງເນາະ ໄປໃສ່ແຕ່ນຳລາວນີ້ແຫຼະ ໄປຊອກຂອງຢູ່ຂອງກິນໃຫ້ນ້ອງໃຫ້ແມ່ພີ່ນ້ອງເນາະ. ກະນ້ອງກໍ ໂດຍ. ພໍ່ຍັງຢູ່ ແບບພໍ່ບໍ່ເປັນເຮັດວຽກຕອນນັ້ນ ເພິ່ນກໍເຮັດຊ່ອຍ. ໂດຍ. ມາແຕ່ໂຮງຮຽນກໍຕັກນ້ຳໜຶ້ງເຂົ້າ ເວລາແມ່ໄປເຮັດສວນມັນ. ດຽວນີ້ກໍຍັງເຮັດຢູ່ບໍ່ສວນມັນ? ໄດ້ຫຼາຍບໍ່ປີນີ້? ບໍ່ ໄດ້ຂາຍເທົ່າໃດລູກ? ມັນ ບໍ່ຮູ້. ໂດຍ ໄດ້ພໍໃຊ້ຈ່າຍ ເຮັດນຳປ້ານຳລຸງ. ອໍ ເຮັດນຳເພິ່ນບໍ່? ໂດຍ. ຂໍເຮັດເນາະ. ແບບເຂົາ ແບບເອື້ອຍອ້າຍນັ້ນແຫຼະ. ໂດຍ. ອ້າຍ ບ້ານນາເດືອ. ກໍຊິເຮັດເອງ ລູກນ້ອຍຍາກ ໄປບໍ່ມີໃຜເຮັດ. ໂດຍ. ສວນເຮັດຫຍັງ ຕັດຫຼັກຕັດຫຍັງ. ກະເຮັດມັນນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເນາະ ເພາະສາລະພັດ ຄັນທຳອິດເນາະ ເຮົາໄປບຸກເບີກ ບໍ່ຈັກຕັດໄມ້ ຈັກຫຍັງ ໂຄ່ນໄມ້ ກໍຖືກຢູ່ ຂ້ອຍເຄີຍເຮັດຢູ່ ບັດໄດ້ເງິນມາກໍບໍ່ພໍປານໃດຫັ້ນນະ ກໍຊິຈ່ອຍຊິໂຊອີ່ຫຼີໃດ ໂອ້ຍ ໄປເຮັດອັນນີ້ນະ ມາ ໜັກ ບໍ່ຈັກພັກບໍ່ຈັກປັ່ນ ຕາກໄວ້ອີກ ຕາກ ເຜີໆເຮັດຮົ້ວບໍ່ດີ ງົວມາກິນອີກ. ແມ່ນ. ມາແຕ່ເຮັດງານກໍເພື່ອຊິໄດ້ ເອົາໄປຂາຍອີກ ໂອ້ຍ ສາລະພັດລະ. ກຸ້ມ. ເລື່ອງອັນນີ້ນະ ຂ້ອຍເຄີຍຜ່ານມາ ຂ້ອຍກໍເຮັດຢູ່ ເຮັດນຳລຸງນຳປ້າຄືກັນນັ້ນແຫຼະ ແຕ່ບໍ່ໄຫວ. ບັດນີ້ເຮັດມັນແລ້ວເນາະ ບັດຂາຍ ຖາມວ່າໄດ້ບໍ່? ວ່າບໍ່ໄດ້ ບໍ່ສ່ຳທຶນ. ບັດນີ້ເຮົາລົງທຶນມັນຫຼາຍໃດ໋. ໂດຍ. ເວລາເຮົາໄປລົງທຶນເນາະ ເອົາລົດພອດມາໄຖມາດຸດແດ່ ແລ້ວກະ 10 ປາຍ 20 ພຸ້ນ ບັດຂາຍມັນກໍໄດ້ແຕ່ 20 ບັດນີ້ເອົາ ເຜີໆຫຼຸດຊ້ຳອີກ ຫຼຸດອີກ ມັນບໍ່ໄດ້. ປີນີ້ຢ່າໃຫ້ເຊົາ ບໍ່ໃຫ້ເຮັດ ຈັກເພິ່ນຊິເຮັດຫຼືບໍ່. ທາງບ່າວແກ້ວບໍ່ໄດ້ໄປເລີຍ ມັນບໍ່ໄຫວ ຮ່າງກາຍບໍ່ໃຫ້ຫັ້ນນະ ກໍເລີຍບໍ່ໄປ. ຄິດວ່າໃນໃຈເຮົາມີເງິນເດືອນກິນຢູ່ຄ້າຍ ປົດຢູ່ຄ້າຍ ແລ້ວກໍໂອເຄຢູ່ ກໍໄດ້ໃຫ້ລູກເມຍກິນຫັ້ນນະ. ນີ້ກໍບໍ່ໄດ້ໄປເຮັດເລີຍ. ເຂົ້າເດ ຍັງມີກິນຢູ່ບໍ່ເຂົ້າລູກ? ຍັງເຫຼືອສອງສອບ. ຍັງເຫຼືອສອງສອບເທົ່ານັ້ນບໍ່? ໂດຍ. ເຂົ້າເປືອກນະ? ໂດຍ. ນ້າບ່າວມີຢູ່ເຂົ້ານະ ກະຊິຊ້ອນເອົາມາ ມັນສອບ 50 ຫັ້ນນະ ມັນເປັນເຂົ້າອັດຕາຂອງຂ້ອຍຫັ້ນນະ ກະຊິມາແບ່ງຄົນລະເຄິ່ງກັບພໍ່ຊ່າງ ຢ່າໃຫ້ພໍ່ຊ່າງນະໄປເອົາ. ໂດຍ ຄັນມີເວລາຫັ້ນນະ ໄປເອົາ ແລ້ວມາແບ່ງເຄິ່ງເນາະ ຄົນລະ 25 ກິໂລ ມັນມີ 50 ເດ້ ແລ້ວກະຍັງອີກຕໍ່ໄປ ແລ້ວກະເຮົາກະຊິບິແບ່ງຄືກັນຫັ້ນແຫຼະ ກະຢາກຊ່ອຍເຫຼືອນ້ອງເພິ່ນ ແລ້ວກະພໍ່ຊ່າງແດ່ ເພາະວ່າບ່າວແກ້ວກໍບໍ່ໄດ້ປະດອກ ກະອັດຕາກະ ເພາະວ່າເຂົ້າກະພໍຢູ່ພໍກິນຢູ່ ຢູ່ເຮືອນກະເຮັດນາກະສາມທົ່ງພຸ້ນແຫຼະ ກະເຂົ້າອັດຕາສ່ວນຫຼາຍກະ ເວົ້າງ່າຍໆກະຂາຍຫັ້ນນະ ແຕ່ວ່າຊິບິແບ່ງໃຫ້ກິນນຳກັນ. ເຄີຍກິນບໍ່ເຂົ້າທະຫານ? ເຂົ້າທະຫານ ຄັນເທື່ອມັນອ່ອນກໍອ່ອນອີ່ຫຼີລໍໃດ ຄັນມັນແຂງກໍຊິວ່າໃດ ກະຊິເລືອກໃຫ້ດອກ. ສ່ວນຫຼາຍກະ ແມ່ນ ເຮົາໄປຊື້ເຂົ້າພະນັກງານເພິ່ນ ໂດຍ ຂາຍໃຫ້ກັນບາງເທື່ອ. ສ່ວນຫຼາຍເຂົ້າເນາະ ເຂົ້າພະນັກງານ ເຂົາຊື້ປຶບ ເຂົາຕ້ອງໄປຊີອີກໃດ. ແມ່ນ ໄປຊີ ມື້ນີ້ເຂົ້າຜັດແບບມອດ ຫຼືວ່າເປັນອັນມັນໄປມອດອີ່ຫຍັງ ແລ້ວກະເຂົາໄປຂາຍຕໍ່ ບັດນີ້ມັນເປັນເຂົ້າເມັດຂາວງາມ ບັດນີ້ຫັ້ນນະ ເຂົາເຮັດແບບນັ້ນ. ມີຫຍັງກະໃຫ້ພໍ່ຊ່າງແຫຼະໄປເອົາ ພຸ້ນແຫຼະ ປະມານອາທິດຊິມາພຸ້ນແຫຼະ ເພາະວ່າເຂົ້າມາຮອດແລ້ວ ເຮົາກໍຊິເບີກຈ່າຍຫັ້ນນະ ພໍດີ ແລ້ວກໍໄປເອົາມາແບ່ງໃຫ້ນ້ອງແດ່ເຈົ້າ. ທາງພໍ່ຊ່າງກໍບໍ່ມີເຂົ້າກິນແຫຼະເພິ່ນເວົ້າ. ເຂົ້າກໍມີຢູ່ ເຂົາຂາຍນະ ແພງໄດ໋ ຄືຢູ່ດົງເຫັນນະ. ແພງ. ອໍ ສອບໜຶ່ງ 6-7 ແສນດຽວນີ້ ມັນຂຶ້ນກັບນ້ຳມັນນີ້ນະ ເຂົ້າອີ່ຫຍັງກໍ ເວົ້າແລ້ວເຂົ້າ ແພງ ແພງ. ກໍຈະໄດ້ຕົ້ມກິນນີ້ແຫຼະ ມື້ລະຖ້ວຍ ຕົ້ມກິນ. ຕົ້ມບໍ່? ຕົ້ມ ແລ້ວແຫຼະ ເຮັດແບບໃດເດ້ ຊິກົມກິນ. ເຮັດຢູ່ ບາງເທື່ອຂ້ອຍຕົ້ມ ເມຍກິນນຳກັນເດ້ ຕົ້ມແລ້ວເລີຍ ຂ້ອຍກິນຢາເລີຍ ກິນແລ້ວລູກແລ້ວບາດ. ບໍ່ ແຕ່ ໂດຍ ແຕ່ລະປີນີ້ກະເຂົ້າເບິດແລ້ວໄປເອົານຳໃຜບາດນີ້? ໄປຫາຊື້ໜໍ່ໄມ້ໜໍ່ມັນ ແລ້ວກໍຂຸດຈີລາ ແລ້ວກໍໂຮມມ້ຽນ ແລ້ວກໍ ໄປຊື້ ເຂົ້າໂລເຂົ້າປັງ. ມັນພໍເປັນກະສອບກໍຊື້ເປັນກະສອບ. ແບບໄປຫາຂຸດຂຽດນີ້ເນາະ ແລ້ວເອົາໄປຂາຍ ເອົາໄປຂາຍແລ້ວກໍຊື້ເຂົ້າເນາະ. ຂາຍໜໍ່ໄມ້ໜໍ່ມັນນຳ ແລ້ວກໍຊື້ເຂົ້າໂລ. ອີ່ຫຼ້າກໍເຄີຍບໍ່ ອັນໄປຫາກິນ ແລ້ວກໍແບບໄປຫາໄດ້ມາແລ້ວໄປຂາຍຫັ້ນນະ? ເຄີຍ. ໄດ້ເງິນມາແລ້ວກໍຊື້ເຂົ້າບໍ່? ຊື້ເຂົ້າໜົມໃຫ້ນ້ອງ. ສ່ວນຫຼາຍຂະໜົມບໍ່ໄດ້ຊື້ດອກ ມີແຕ່ຊື້ເຂົ້າຫັ້ນແຫຼະ. ຊື້ເຂົ້າ. ຂຸດຈີລໍກໍໄລ່ກຳນົດໃຫ້ມັນໄດ້ແສນພຸ້ນ ສອງແມ່ລູກກໍດີ. ພາກັນໄປຂຸດແລ້ວ ຂຸດມາຂຸດ ຜູ້ລູກກໍເອົາລູກເພິ່ນເອົານ້ອງ ແລ້ວກໍແມ່ ບາງເທື່ອກໍແມ່ເອົາຂາຍ ບາງເທື່ອກໍລູກເອົາຂາຍ. ອໍ ປ້ານຳ. ເຈົ້າໄປຂາຍຢູ່ໃສ? ຢູ່ນອກ. ໂດຍ. ໄປນັ່ງຄອກມອກກໍເນາະ. ເວລາແມ່ບໍ່ໄດ້ໄປ ແລ້ວກໍໄປນຳແມ່ສາວ. ຄັນວ່າຂາຍຂາດແຄ່ນີ້ເນາະ ມີຄົນມາຊື້. ໂດຍ. ເພິ່ນຊື້ເບິດແລ້ວກໍຈຶ່ງມາ ບາງເທື່ອກໍບໍ່ໄດ້ຂາຍກໍມີເດ້ບາງຄົນເນາະ ມາລ້າໆ ຄັງມ້ຽນ. ມາຄ້າງໄວ້ເນາະ ແລ້ວກໍເອົາໄປຂາຍໃໝ່. ໂອ້ ຈັ່ງຊັ້ນ. ໄດ້ບໍ່ໄດ້ຂາຍກໍຫິ້ວເມືອແລ້ວໜໍ່ໄມ້ກໍ. ໂດຍ. ເຄື່ອງນຸ່ງເຄື່ອງຫົ່ມນີ້ມີຢູ່ບໍ່? ພໍມີໃຊ້ຢູ່ບໍ່? ມີ. ມີເນາະ. ເພາະວ່າຈັ່ງຊັ້ນ ອັນນ້າບ່າວຈຶ່ງຖາມນະ ມັນມີອ້າຍຄົນໄທຜູ້ໜຶ່ງລະມາ ອັນນ່າ ເຄື່ອງລາວເອົາມາໃຫ້ ລະເພິ່ນຢາກໃຫ້ໄປຫາແຈກຫັ້ນນະ ຄົນທີ່ທຸກຍາກລຳບາກຫັ້ນນະ ເພິ່ນຢາກໃຫ້ເອົາໄປແຈກໃຫ້ ແລ້ວກະເອົາໄປໃຫ້ເຂົານຸ່ງຫັ້ນນະ. ຄັນວ່ານ້ອງວ່າມີແລ້ວກະ ບໍ່ມີ. ບໍ່ໄດ້ເອົາມາ ເພາະວ່າຊຸດນັກຮຽນກໍມີ ຊຸດນັກຮຽນເພິ່ນເອົາມາ ຢາກໃຫ້ໄປແຈກຢູ່ໂຮງຮຽນນັ້ນແຫຼະ ແຕ່ຍັງບໍ່ທັນມີເວລາ. ຄືຈັ່ງຊີ້ແຫຼະ ລົດຈັກຈັກຊິເຮັດແນວໃດ ຊິມັດທັງໜ້າທັງຫຼັງ ຄືຄົນໄປຂາຍເຄື່ອງເນາະ. ໂອ້ ສະໜອກໄປ ແມ່ນ ສາລະພັດແຫຼະ. ເບິ່ງນະ ພໍ່ຊ່າງຄືຊິຂຸດບໍ່ໄດ້ດອກ ຄືນ້ອງນີ້ ຕະປູນີ້ນະ. ໂອ້ຍ ມັນຊິໄດ້ສອງສາມໂຕພຸ້ນແຮງ ເລິກພີ້ໄປຂຸດ. ນ້ອງສາຍຟ້າເຮັດປຶ້ງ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 ໂລດໄດ໋. ຄັກຢູ່ໄດ໋ນ້ອງສາຍຟ້າ ໄປຂຸດ. ຍາມຝົນຕົກໃໝ່ ມັນກໍຈະເປັນລູກເປັນຫຍັງ. ຍອດດອກອັນນັ້ນກໍເກັບໄດ້ໃດ໋ ເກັບນະ ລວກກິນ ລວກນະ ຕອນນັ້ນມີອາຫານນີ້ລວກນຳແຈ່ວ ມັນ ໜຶ້ງເອົາ. ໂດຍ ເວລາເຮົາໄປເກັບແລ້ວມັນຈະຂິວ ບັດນີ້ເຮົາລວກແລ້ວກໍມັນຫອມໄດ໋. ໂດຍ. ຂ້ອຍມັກຂະໜາດແບບເຮົາກິນມັນ ມັນໆເດ້ ມັນຫວານ ມັນຫວານ. ຫຍັງ ກົກດອກແຄຫຍັງ ນີ້ໆ ຕົວໜ້າຈະບ່ອນມັນເປັນໃບ ມັນເປັນດອກນີ້ກໍກິນໄດ້ເດ້. ໃສ ດອກແຄຫຍັງ? ນີ້ດອກແຄຫຍັງ ເຂົາເວົ້າດອກແຄບໍ່? ດອກແຄປ່າ. ຕົວ ໂອ້ ມັນເປັນເຄືອ ກົກນັ້ນບໍ່? ບໍ່ ນີ້ຕົວນັ້ນ ຈ້ຳແຈ່ວ ຕົວນັ້ນນີ້. ອໍ ຕົວກົກສົນ ກໍດຽວວ່າດອກແຄປ່າກໍກິນໄດ້ ໄດ້ ແຊບ. ບາງຄົນກໍໄປເຮັດອັນ ໝົກໃສ່ກົກ ໝົກ ຂຽດ ແລ້ວກໍບາງຄົນກໍກິນບໍ່ໄດ້ນະ ມັນຂົມແຮງອີ່ຫຼີ. ຕອນມາເປັນພັນທະທຳອິດ ເປັນທະຫານເຄນຫັ້ນນະ ພໍດີເຂົາພາໄປແຖວທົ່ງນາ ແລ້ວກໍໄປຫາຂຸດຂຽດຫັ້ນແຫຼະ ເຮົາກໍບໍ່ເຄີຍເນາະ. ຢູ່ບ້ານເຮົາບໍ່ເຄີຍແບບນີ້ ແລ້ວກະເຂົາພາກິນ ກິນຈັ່ງໃດເດ ໄດ້ຄືວ່າຂົມກະດີກະດໍະແທ້ວ່າ. ໂອ້ ມັນຫິວກະກິນ ແມ່ນ ແບບບໍ່ມີນະ. ນີ້ນະ ຍອດໝາກມ່ວງນີ້ ຍອດອັນໃບໝາກມ່ວງຊໍຫັ້ນ ມາຊອຍໆ ອຸໃສ່ນ້ຳປາແດກກິນ. ໂດຍ ບາດຕະບິດມັນຫິວເດ້ ກິນບໍ່ອີ່ມ. ແມ່ນ ມາຊອຍໃໝ່ອີກ ຫ້ວຍ ເຮັດບາດນີ້ມັນເບື່ອຕິວະ. ອໍ ຄຶດໃສ່ຄູ່ມື້ນີ້ ຍອດໝາກມ່ວງກະຊໍນັ້ນ ໝາກມ່ວງນະ ຍັງຄຶດ ປ້າ ເບື່ອຄັກເບື່ອແນ່ດີເດ້ ກວ່າຮອດຄົນເບື່ອເຫຼົ້າເບື່ອເບຍ. ໂດຍ ຍັງມີບໍ່ເງິນໃຊ້ອະ? ມີຢູ່. ນ້າບ່າວເອົາໃຫ້ມື້ນັ້ນເທົ່າໃດເກາະ ຈື່ຢູ່ບໍ່? 50. 50 ເນາະ ບໍ່ ຊິເອົາໃຫ້ອີກ 20,000 ເດີ ພໍໄດ້ເຈົ້າໄປໂຮງຮຽນຫັ້ນ ແລ້ວກະຢ້ານແມ່ເຈົ້າບໍ່ມີເງິນໃຫ້ຫັ້ນນະ. ຄັນເອົາໄປຂາຍກໍໄດ້ ແຕ່ກະປູນີ້ກໍໄດ້ ກະບໍ່ຂາຍກໍຢ່າ ເອົາໄວ້ກິນຫັ້ນລະດີກວ່າ ຄັນວ່າມັນບໍ່ມີ. ນ້ອງເອົາລູກ ຊື້ເຂົ້າໜົມ ພໍໄປໂຮງຮຽນ ກຳລັງຮຽນ ມ.1 ເນາະ. ມ.2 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 ບໍ່ ຫຼື ມ.3 ນະ? ມ.2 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 ອາຍຸ 13 ປີເດ້ນີ້ 13 ບໍ່ ຫຼື 11? 13. 13 ເນາະ. ຂອງຂ້ອຍ 14 15 ປີ. ໂອ້ ອາຍໝູ່ແລ້ວ ເຂົ້າຮຽນສະໜຸກ ມ.1 ມ.2. ໂດຍ ແຕ່ຈັງລະໄປລືມຫົວໝູ່ໂລດໂລດແລ້ວ. ໂດຍ ມີແຕ່ເທົ່ານັ້ນລະເດີ ນ້າບ່າວຊິໄປພຸ້ນແຫຼະ. ໄປບຸນບໍ່ພໍ່? ແມ່ນ ໄປບຸນ. ໄປບຸນເນາະ ໄປເບິ່ງ ພີ່ນ້ອງເພິ່ນກະ ໂດຍ ໃຫ້ໄປຫຼິ້ນໄປແວ່ຢູ່ໃນເຮືອນແດ່. ໂດຍ ເພາະວ່າກະເພິ່ນກະລຶ້ງແດ່ ເພາະວ່າແຕ່ເກົ່າບ່າວແກ້ວກໍເຄີຍມາ ເພາະວ່າມີນ້ອງຮັກເດ້ ມາເຮັດວຽກເຮັດງານຢູ່ແຖວບ້ານນີ້ແຫຼະພີ່ນ້ອງ. ກະມື້ນີ້ກໍເລີຍມາເທົ່ານັ້ນ ກໍມາເຫັນນ້ອງລົດຈະນາເນາະ ເຮືອນລາວນະ ຕອນຝົນຕົກໃໝ່ໆນະ ເປັນຕາອີ່ຕົນຢູ່ປຽກເບິດຫັ້ນນະ ແຕ່ດຽວນີ້ຂີ້ແນ່ແລ້ວ ເຮັດເຮືອນໃຫ້ແລ້ວ. ສົມມຸດວ່າຄັນໄດ້ເຮືອນ ເຮັດເຮືອນ ເຮືອນແບບໃດກໍໄດ້ບໍ່? ຄືເຮືອນນ້ອງລົດຈະນາກໍເອົາບໍ່? ຮະ? ໄດ້ໝົດ. ໄດ້ໝົດ. ພໍໄດ້ຢູ່ເນາະ. ຄັນຊິຢູ່ນີ້ກະເປັນຈັ່ງໃດລູກ? ຢູ່ນຳເພິ່ນນະບໍ່? ຢ້ານນ້າບ່າວແຕ່ງເມຍມາແລ້ວ ຢ້ານຜິດກັນ. ໂອ້ ຢ້ານນ້າບ່າວເອົາເມຍມາແລ້ວກະຢ້ານຜິດກັນ. ໂດຍ. ກໍເລີຍຢາກໄດ້ເປັນ ເຮືອນຂອງຕົນເອງບໍ? ໂດຍ. ໂອເຄເດີ ບັດນີ້ເຮົາຊິໄປແລ້ວບັດນີ້ເດີ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາຫານ້ອງເພິ່ນ ກະໄດ້ຄຸຍກັບນ້ອງເພິ່ນກະດົນເຕີບພີ່ນ້ອງເອີຍເນາະ. ບ່າວແກ້ວກະຊິຂໍໂຕເດີນທາງແລ້ວພີ່ນ້ອງເອີຍເນາະ ຊິໄປພຸ້ນ ບຸນບ້ານນາເດື່ອ ເພາະວ່າພີ່ນ້ອງທາງພໍ່ຊ່າງເພິ່ນຊວນໄປເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນເດີ. ໂດຍ ບາຍບາຍ.